ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ມາພົບກັບບ່າວເດືອນດາວນາຄືເກົ່າອີກແລ້ວພີ່ນ້ອງ. ມື້ນີ້ມາຢູ່ນາແຊງພີ່ນ້ອງ, ມາສູບນ້ຳໃສ່ນາເນາະ, ນາແຊງ ຫຼືວ່ານາປັງຫັ້ນແຫຼະ. ອັນນີ້ກໍເປັນເຂົ້ານາແຊງເນາະ, ກຳລັງຂຽວ. ອັນນີ້ເປັນນາບ່າວເດືອນເນາະ, ຝັ່ງນີ້ມີສອງໄຮ່ ນາບໍ່ຫຼາຍດອກພີ່ນ້ອງ. ໄປ ຍ່າງ ຍ່າງ ລະວັງໜາມປັກ ເກີບກໍບໍ່ໃສ່. ດຽວຊິພາພີ່ນ້ອງເລາະເບິ່ງເຂົ້ານາແຊງພີ່ນ້ອງ, ຊ່ວງເດືອນ 3 ລາວ 2 ສາກົນເນາະ. ອັນນັ້ນກໍເປັນເຄື່ອງຈັກລົດໄຖນາ ສູບນ້ຳໃສ່ນາ ແລະ ອັນນີ້ມີນາສອງໄຮ່. ອັນນັ້ນເປັນນາເຂົາເຈົ້າ ຂຽວໆ ໂຫ ນາເພິ່ນ ນາເຂົາ ໄມ່ໃຊ່ນາເຮົາ. ຝັ່ງນີ້ກໍສອງໄຮ່ ສີ່ໄຮ່ ຫ້າໄຮ່ ຫົກໄຮ່ ໄຮ່ນ້ອຍໆ ຫົກເຈັດໄຮ່. ນີ້ກຳລັງສູບນ້ຳໃສ່ ນ້ຳແຫ້ງ. ອັນນີ້ເປັນນາອ້າຍແຫຍ່ ນາໝູອ້ວນ ນາອ້າຍແຫຍ່ກັບນາເອື້ອຍແມວເນາະ. ມີທ່ານຜູ້ຊົມເນາະ ມາຄອມເມັນວ່າ ຮູ້ຈັກນາໝູອ້ວນໄໝ? ບໍ່ຮູ້ເນາະ ທີ່ແທ້ກະຢູ່ໃກ້ໆນີ້ເອງ. ມາຖາມ ທ່ານຜູ້ຊົມຖາມວ່າ ຮູ້ຈັກນາໝູອ້ວນໄໝ? ທີ່ແທ້ກະນີ້ແຫຼະນາໝູອ້ວນພີ່ນ້ອງ ກຳລັງຂຽວ ຂຽວງາມອີ່ຫຼີ. ນາເພິ່ນນີ້ຂຽວງາມ ເພາະວ່າເພິ່ນດຳກ່ອນເນາະ ດຳກ່ອນ. ອັນນີ້ ນີ້ ເປັນກົກເປັນກໍ ງາມຫຼາຍ. ນາບ່າວເດືອນກະນີ້ແຫຼະ ຫາກະຂຶ້ນພີ່ນ້ອງ ກ້າຄວາຍກິນ. ໝາໄລ່ຫຍັງນີ້? ໝາໄລ່ຂີ້ໂກະບໍ່? ເອະ ເອະ ມັນຫາຫຍັງອະ? ກົບ ມັນຫາກົບ ມັນໄລ່ກົບ. ໄປໃສແລ້ວ? ເຈົ້າວ່າໜູຊິງ. ອັນນີ້ນາໝູອ້ວນ ດຽວຊິພາພີ່ນ້ອງມາເບິ່ງນາໝູອ້ວນ ນາອ້າຍແຫຍ່ ນາເອື້ອຍແມວແຫຼະ. ນາໃກ້ກັນເນາະ ແຕ່ວ່າເພິ່ນດຳກ່ອນແລ້ວ ຂຽວງາມແລ້ວຕອນນີ້. ພຸ້ນແຫຼະ ສຸດພຸ້ນ ແລ້ວກໍມີໄຮ່ເທິງເນາະ ເພິ່ນດຸດໃໝ່ ດຸດໃໝ່ ຫາກະດຸດປີນີ້ແຫຼະ. ເມື່ອກ່ອນນະມັນຊິຮົກ ຮົກ ມີແຕ່ກໍໄຜ່ ກໍໄຜ່ ແລ້ວກໍປ່າ ເອົາລົດດຸດມາດຸດອອກເນາະ ລົດດຸດລົດໄຖຫັ້ນແຫຼະ ໄຖເປັນໄຮ່ນາ. ດຽວຊິພາໄປເບິ່ງໄຮ່ເພິ່ນດຸດໃໝ່. ມີການປູກໝາກຖົ່ວຫຼາຍ ປູກ ອັນນີ້ກໍເປັນນາເພິ່ນດຸດໃໝ່ຫັ້ນແຫຼະ ຂຽວງາມ ເພິ່ນຫວ່ານເອົາເນາະ. ປີແລກນີ້ມັນຊິດຳບໍ່ໄດ້ ເພາະວ່າມັນຫຼົ່ມເນາະ ເອົາລົດໄຖລົງກໍມັນຫຼົ່ມ ກໍຊິດຳເລີຍກໍດຳບໍ່ໄດ້ ເພາະວ່າມັນແຂງຫັ້ນນະ ດຳແບບບໍ່ໄຖ ກໍເລີຍຫວ່ານເອົາເນາະ ເປັນນາແບບຫວ່ານເລີຍ ບໍ່ຕ້ອງດຳ ຫວ່ານສະ ວ່າຊັ້ນຊະ. ອັນນີ້ກໍໝາກຖົ່ວ ໝາກຖົ່ວນາໝູອ້ວນນັ້ນແຫຼະ. ນີ້ ເພິ່ນກໍປູກຕາມຄັນແທນາແຫຼະ ງາມ ກຳລັງຂຶ້ນ ກຳລັງຂຽວວ່າຊັ້ນຊະ. ລົມກໍແຮງໆ ບັນຍາກາດກໍເຢັນ. ພາເລາະເບິ່ງໝາກຖົ່ວ ກຳລັງຂຶ້ນເນາະ ກຳລັງຂຽວ. ພຸ້ນ ປູກຫຼາຍຂະໜາດ. ນີ້ ບັນຍາກາດດີຂະໜາດ. ນາດຸດໃໝ່ ປູກໃສ່ມັນກະງາມເລີຍແຫຼະ. ອັນນີ້ເປັນຜັກສະຫຼັດເນາະ ເບິ່ງຜັກສະຫຼັດລາວປູກ ລາວຫາກໍມາຫົດມື້ນີ້ແຫຼະ ລາວກັບແລ້ວ ເພິ່ງກັບເມື່ອກີ້ເອງ. ເວົ້າໄທປະສົມລາວ ເວົ້າລາວປະສົມໄທ. ນີ້ າໄປເບິ່ງຜັກສະຫຼັດ ຜັກສະຫຼັດງາມໆ ນີ້ລາວປູກ. ສວຍງາມ ຜັກປອດສານພິດເດ້ນີ້ ບໍ່ເຫັນລາວໃສ່ຢາ. ນີ້ຜັກສະຫຼັດ ຜັກສະຫຼັດກິນກັບພັນເຂົ້າປຸ້ນ ກັບອັນ ປາ ເອົາປາໃສ່ທາງໃນ ແລ້ວກໍເອົາໄປຄຸຍແຈ່ວ ນ້ຳຈິ້ມ ກໍເບິ່ງຫຼິ້ນເນາະ. ດຽວຖ້າເບິ່ງຕອນມັນຂຶ້ນ ຄືຊິງາມນີ້ ລາວປູກ ເຫັນລາວປູກຫຼາຍຢູ່ເດ້. ໂອ້ຍ ອັນນີ້ໝາກຖົ່ວຂຽວແລ້ວນີ້ ລາວປູກກ່ອນຂຶ້ນແລ້ວ ເປັນໝາກແລ້ວ ຖົ່ວຜັກຍາວ ນີ້ກຳລັງເປັນຜັກ ເປັນຜັກນ້ອຍໆ ສົງໄສລາວເກັບໄປແລ້ວ ເມື່ອກ່ອນເຫັນຢູ່ ສົງໄສລາວເກັບໄປຕຳກິນແຫຼະ. ອັນນີ້ເປັນນາອ້າຍນິດເນາະ ນາອ້າຍນິດ ໃກ້ໆກັນນີ້ແຫຼະ ນາອ້າຍນິດ ລາວດູດນ້ຳໃສ່ຕະຫຼອດ ນ້ຳບໍ່ເຄີຍຂາດ ດູດໃສ່ຈົນຢາກລິບ ຈົນຢາກລິບປາຍ. ເມື່ອກ່ອນກໍຮົກ ອັນນີ້ກໍຫາກະດຸດປີນີ້ແຫຼະ. ເພິ່ນກໍປູກໝາກຖົ່ວຄືກັນເນາະ. ຍັງຜູ້ ໝາຜູ້ ເຫັນທາງ ປູກໝາກຖົ່ວຄືກັນຕາມຄັນໄຖນານະ ກຳລັງຂຶ້ນເນາະ. ມັນໜ້າຊິຂຶ້ນໃນຫຼັກຮົ້ວເລີຍເນາະ ເພິ່ນບໍ່ຕ້ອງເຮັດຄ້າງໃສ່ ກະວ່າໃຫ້ມັນຂຶ້ນຕາມແຖວຫຼັກຮົ້ວເລີຍ ເປັນຄ້າງໝາກຖົ່ວເລີຍ. ມັນກະບໍ່ຍາກເຮັດແບບຊີ້ເນາະ. ອັນນີ້ເພິ່ນບໍ່ໄດ້ເຮັດຮົ້ວ ເພິ່ນກໍເລີຍເອົາຫຼັກມາສຽບໃສ່ ເອົາໄມ້ມາສຽບໃສ່ ມັນຂຶ້ນຕາມນີ້ເນາະ ເພາະວ່າຖົ່ວມັນຕ້ອງມີບ່ອນຂຶ້ນເນາະ. ອັນນີ້ເປັນໝາກອຶ ອັນນີ້ ໂອ້ ໝາກອຶໜ່ວຍບັກໃຫຍ່ໜຶ່ງ ຫຼືວ່າຜັກທອງ ພາສາໄທເອີ້ນ. ອັນນີ້ເປັນຫອມປ້ອມ ຜັກຊີບໍ ພາສາໄທເອີ້ນຜັກຊີເນາະ ຜັກຊີ ຜັກຊີລາວຫັ້ນນະ ເປັນຕົ້ນຢູ່ ຜັກຊີລາວ. ອັນນີ້ຜັກຊີໄທ ຫອມປ້ອມ ອັນດຽວກັນຫວາ ພາສາໄທກັບພາສາລາວ. ອັນນີ້ເປັນຜັກຊີລາວເນາະ ອັນນີ້ຜັກຊີໄທ. ຜັກຊີຝຣັ່ງເດ້ ຜັກຊີຝຣັ່ງມັນຈະເປັນໜາມເນາະ. ອັນນີ້ເປັນຜັກທອງເນາະ ອຶ ບ້ານເຮົາ ພາສາລາວເອີ້ນວ່າໝາກອຶນີ້ ພາສາໄທເອີ້ນຜັກທອງ. ໂອ້ ລູກໃຫຍ່ ລູກເບີເລີເທີ ງາມຫຼາຍ. ມີລູກດຽວບໍ່? ໂອ້ ຫາກັບ ນີ້ ເພິ່ງເປັນ ເພິ່ງເປັນ ເພິ່ງເກີດ. ນີ້ ນີ້ ນີ້ເປັນລູກເລັກໆມັນ. ເບິ່ງ ຊິຖ່າຍໃຫ້ພີ່ນ້ອງເບິ່ງ ໝາກອຶໃຫຍ່ ໜ້າໝູອ້ວນ ໝາກອຶໃຫຍ່ຈັບ. ໂອ້ ງາມຫຼາຍ ງາມຫຼາຍ. ອັນນີ້ກໍໜ້າໝູອ້ວນພຸ້ນ ສຸດ ຂຽວງາມ ກໍເບີເລີເທີ ກໍເຂົ້າ ເຂົ້າງາມຫຼາຍ ງາມຫຼາຍ. ໂອ້ ສຸດ ບັນຍາກາດເຢັນໆ ລົມເຢັນໆ. ດຽວຊິພາພີ່ນ້ອງໄປເບິ່ງໜອງ ພາໄປເບິ່ງບ່ອນດູດນ້ຳ. ຕອນນີ້ນ້ຳບົກຫຼາຍແລ້ວ. ອັນນີ້ກໍເປັນບ່ອນສູບນ້ຳໃສ່ເຂົ້າພີ່ນ້ອງ ເອົາລົດໄຖ ແລ້ວກໍໃສ່ໂປ້ມດູດຂຶ້ນມາ. ນີ້ ເລີ່ມແຫ້ງແລ້ວ ນ້ຳກໍໄດ້. ໜອງດອນພົນ. ພີ່ນ້ອງສັງເກດເຫັນອັນກໍໄຜ່ບໍ່? ກໍໄຜ່ຢູ່ກາງນ້ຳ ເຂົາເອົາໄວ້ເຮັດຫຍັງຮູ້ບໍ່? ເຂົາເອົາໄວ້ເຮັດດອນເນາະ ດອນກໍຄືບ່ອນປາລີ້ເນາະ ບ່ອນປາລີ້. ເວລານ້ຳບົກແລ້ວ ເຂົາກໍຊິເອົາອັນ ເອົາມາລ້ອມ ເອົາຫຍັງມາ ເອົາແພແຍງນະ ຜ້າແຍງມາອ້ອມ ມາອ້ອມແລ້ວກະຂົນອອກ ຂົນກໍໄຜ່ອອກ ແລ້ວປາມັນກະຊິເຫຼືອຢູ່ທາງໃນ ມັນອອກບໍ່ໄດ້ເນາະ ເພາະວ່າມີຜ້າແຍງອ້ອມ ແລ້ວເຂົາກະເອົາແພແຍງນະ ຂະຫຍັບເຂົ້າຈົນມັນເຫຼືອໜ້ອຍດຽວ ແລ້ວເຂົາກໍຍົກຂຶ້ນໃສ່ເຮືອເນາະ ຫຼືວ່າບໍ່ຍົກຂຶ້ນໃສ່ເຮືອກໍລາກຂຶ້ນເທິງໂຄກເລີຍກໍໄດ້ ແລ້ວມັນກໍຊິມີປາຫຼາຍເນາະ ປາຫຼາຍເນາະ ຖ້າເຮົາເຮັດແບບນີ້ເຮົາໄດ້ຫຼາຍປາ ຫຼາຍກວ່າອັນໄປດັກມອງອີກເນາະ. ຕອນນີ້ກຳລັງຊິບົກແລ້ວ ຖ້າເບິ່ງຕອນບົກ ຕອນບົກເດີພີ່ນ້ອງ. ດຽວຊິຖ່າຍເບິ່ງ ຖ່າຍໃຫ້ເບິ່ງວ່າປາຫຼາຍສ່ຳໃດນະ. ເປັນຄົນຫາປາເນາະ ພາຍເຮືອຫາປາ ໄລ່ປາໃສ່ມອງ. ຕອນນີ້ກະສູບນ້ຳແລ້ວແຫຼະ ກຳລັງຊິກັບພີ່ນ້ອງ ເອົາລົດໄຖຂຶ້ນມາແລ້ວ. ຫຼັງຈາກທີ່ສູບນ້ຳແລ້ວກະຄັນໄຖນາກະຂາດ ລຸເກິ່ງເປິງ ປ້ານຄັນໄຖນາອີກ. ຕອນແລກເອົາທໍ່ໃສ່ບໍ່ຢູ່ ລຸລົງ. ໂອເຄພີ່ນ້ອງ ຂໍຈົບໄວ້ສ່ຳນີ້ເນາະ. ເອົາໄວ້ຄລິບໜ້າພໍ້ກັນໃໝ່ເນາະ. ຂໍກ່າວຄຳວ່າ ສະບາຍດີ.